ໂອ້ຍ ຫຳເອີຍ ເຮີ້ຍ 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 ໝາກກະເດື່ອງດ່າງ ໝາກກະເດື່ອງດ່າງ ເຮີ້ຍ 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 ຢ່າມັນດີດຫຳເຈົ້າເດ. ໂອ້ຍ ເພິ່ນກະພາກັນຫຼິ້ນພີ່ນ້ອງເອີຍ ຫຼິ້ນໄມ້ຫັກເນາະ ກະເປັນນີ້ແຫຼະ ເດັກນ້ອຍບ້ານນອກຄອກນາເຮົາ ເພິ່ນບໍ່ມີໂທລະສັບອີ່ຫຍັງຫຼິ້ນເດ້ພີ່ນ້ອງເອີຍ ກະພາກັນຫຼິ້ນຊີ້ແຫຼະ ພໍມ່ວນພໍຫົວ ກະວິຖີຊີວິດເນາະ ແບບນີ້ກະເລີ່ມຫາເບິ່ງຍາກໆແລ້ວໃດ໋ພີ່ນ້ອງເອີຍເນາະ. ໂອ້ ສ່ວນຫຼາຍຄົນໃນເມືອງໃນນາເຮົານີ້ເພິ່ນຊິຫຼິ້ນໂທລະສັບ ຫຼິ້ນເກມ ຫຼິ້ນຫັ້ນຫຼິ້ນນີ້ພຸ້ນແຫຼະ ແຕ່ວ່າບັນຍາກາດເນາະ ຢູ່ບ້ານນອກຄອກນາ ຢູ່ໃນຊົນນະບົດເຮົາ ເພິ່ນກໍຊິຫຼິ້ນປະມານນີ້ແຫຼະເນາະ ມ່ວນຊື່ນແລ້ວນີ້ກໍໄດ້. ເອົາ ທັກທາຍສະບາຍດີເດີພີ່ນ້ອງເດີ ພໍດີບ່າວລີມາຫາຄຸນຍາຍຊະລາເຮົານີ້ກ່ອນ ຍາຍທີ່ເພິ່ນຢູ່ຄົນດຽວນີ້ພີ່ນ້ອງ ທີ່ເຮືອນລາວຜຸໆພັງໆນີ້ ບ່າວລີ ຮອບກ່ອນຫັ້ນບ່າວລີຊື້ຢາມາໃຫ້ລາວ ແລ້ວກໍເລີຍບໍ່ໄດ້ມາຫາລາວເລີຍ ບັດນີ້ແລ້ວກໍຊິມາຖາມໄຖ່ຖາມຂ່າວ ຖາມຂ່າວລາວກ່ອນ ວ່າລາວຢູ່ລາວກິນເປັນຈັ່ງໃດແດ່ພີ່ນ້ອງເອີຍ ຢູ່ດີມີແຮງຂຶ້ນຢູ່ບໍ່ ຫຼືວ່າຈັ່ງໃດເນາະ. ອັນນີ້ກໍເປັນສະພາບເຮືອນຊານທີ່ລາວຢູ່ໄດ໋ພີ່ນ້ອງເອີຍເນາະ ເຮືອນຢູ່ແທ້ໆນີ້ແຫຼະວ່າຊັ້ນ ຢູ່ຄົນດຽວລາວເນາະ ຢູ່ຄົນດຽວ ຫຼຽວແລຕົວເອງ. ໂອ້ຍ ຍາຍເອີຍ ກິນເຂົ້າແລ້ວບໍ່ຍາຍ? ຍັງ ຍັງວ່າຊັ້ນ. ໂອ້ຍ ຝົນຕົກມື້ນັ້ນເຈົ້າຢູ່ຈັ່ງໃດອັນນີ້? ຢູ່ຄືເກົ່າຫັ້ນແຫຼະ. ໂອ້ ພີ້ລົງມາລຸ່ມພີ້ກໍໄດ້ ມາຍາຍມາ ມັນແດດ ພີ້ລົງມານັ່ງຢູ່ລຸ່ມພີ້ມາ ລົງໄດ້ຢູ່ຕິ? ມັນແດດໂພດມື້ນີ້ ບໍ່ໄຫວມື້ນີ້. ເພາະວ່າຢູ່ເທິງເຮືອນລາວກໍ ພີ່ນ້ອງຄືຊິພໍເຫັນແລ້ວແຫຼະພີ່ນ້ອງເອີຍ ມັນສະພາບມັນເຫຼືອເກີນຫັ້ນນະ ຂຶ້ນໄປແລ້ວກໍຮ້ອນໂພດ ບໍ່ໄຫວ ບ່າວລີກໍໄດ້. ໄຄຢູ່ບໍ່ ກິນຫືດກິນຢາກໍໄດ້ ນີ້ເດ້ ນີ້ ຮະ ແຮງ ມັນເປັນບວມ. ເອົ້າ ຊ່າງວ່າແທ້ ກໍເລີຍຂ້ອຍກໍເຊົາເລີຍ. ມັນບໍ່ຖືກແລ້ວຊັ້ນເນາະ. ມືບວມບໍ່? ບໍ່ໄດ້ມືເລີຍ ນີ້ ມັນເປັນບວມໝົດເລີຍນີ້. ໄດ້ນີ້ ອຸ້ຍ ເຈົ້າຢາແຕ່ຈັກມື້ແຫຼະ? ໄດ້ສີ່ຫ້າມື້ແລ້ວ. ຕະກີ້ບວມກວ່ານີ້ບໍ່? ກໍຊ່ຳນີ້. ມັນລົງໄດ້ນີ້ ມັນບໍ່ລົງເລີຍ. ຕະກີ້ບໍ່ໄດ້ບວມປານໃດຕິ? ກໍຊ່ຳນີ້ ຫາກສີ່ຫ້າມື້ແລ້ວ ຢູ່ເຮິງໆແລ້ວກໍມັນຫ່ຽວ. ບັດນີ້ບໍ່ເຫັນມັນຫ່ຽວເລີຍນີ້. ເຈົ້າຄິດວ່າມັນເປັນນຳຢາຕົວໃດອັນນີ້? ບໍ່ຈັກ. ເຈົ້າກິນຢາເຮົາຊື້ມາໃຫ້ຫັ້ນບໍ່? ບໍ່ກິນຢາກໍມັນເປັນ. ມັນຕັ້ງເປັນ ກິນຢາກໍມັນເປັນ. ບໍ່ກ່ຽວກັບຢາຊະ. ມັນຕັ້ງບວມວ່າຊັ້ນຊະ. ມັນແດດນີ້ ມັນຈັກຊິຢູ່ບ່ອນໃດ. ຢູ່ໃສກໍໄດ້ ຢູ່ລຸ່ມນີ້ກໍໄດ້ນີ້ ຢູ່ນີ້ກໍໄດ້ ນັ່ງນີ້ໄດ້ບໍ່? ບໍ່ໄດ້ຖືດອກຫວາ? ໄດ້ດອກ. ເປັນຫຍັງເຮົານະ ເຮົານັ່ງໃສກໍໄດ້ ນັ່ງຢູ່ລຸ່ມນີ້ກໍໄດ້. ຢູ່ວ່າເຈົ້າຊິໄປນັ່ງພຸ້ນບໍ່? ບໍ່ ນັ່ງນະຫັ້ນ ນັ່ງນະຫັ້ນກໍໄດ້. ນັ່ງຂອນໄມ້ພຸ້ນກໍໄດ້ສະບາຍ. ນີ້ໝ່ອງຈຸຟືນຈຸໄຟລາວ ພີ່ນ້ອງ ໝ່ອງເຮັດຢູ່ເຮັດກິນວ່າຊັ້ນຊະ. ໂອ້ຍ ຍາຍ ພີ້ມານັ່ງຮົ່ມພີ້ມາ ມັນຮ້ອນໂພດ. ເອີ ນັ່ງຢູ່ຂອນໄມ້ ເຮົານັ່ງນີ້ກໍໄດ້ ຊິບໍ່ຫັກບໍ່? ບໍ່ຫັກ ແລ້ວກໍຫັກ. ບໍ່ ນ້ຳໜັກເຂົາບໍ່ໄດ້ແມ່ນໜ້ອຍເດ້ຕູ້ເອີຍ. ພີ້ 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 ເຈົ້າມານັ່ງພີ້ ເພາະວ່າອັນນັ້ນມັນບໍ່ເຫັນກ້ອງເຮົາ. ຄ່ອຍໆຍ່າງເດີ ຄ່ອຍໆຍ່າງ ນັ່ງຢູ່ຂອນໄມ້ຫັ້ນກໍໄດ້ຫັ້ນນະ ນັ່ງຢຽດຂາລາວກໍໄດ້ ບໍ່ເປັນຫຍັງ ເພາະວ່າລາວນັ່ງຍາກພີ່ນ້ອງເອີຍ. ໂອ້ຍ ຄຸນຍາຍຢູ່ຄົນດຽວ ເມື່ອຍແລ້ວເນາະ ລູກຫຼານກໍໄປ ຖ້າຕາຍຊິໄດ້ນີ້ນະ. ບໍ່? ຖ້າຕາຍແຕ່ແບບນີ້ນະ. ໂອ້ ໃນນັ້ນກວ່າ ຕົກໃຈເລີຍ. ໂອ້ຍ ລູກເອີຍ ຢູ່ລໍຄວາມຕາຍ ມື້ຕາຍຊື່ບໍ່ຕູ້? ລໍຖ້າແຕ່ຕາຍແຕ່ນີ້ນະ. ໂອ້ຍເນາະ ມົກຕົກໃຈເລີຍອັນນີ້ກໍໄດ້. ແມ່ນຫຍັງອັນນັ້ນ? ຄຳໝາກ ຄຳໝາກ ຊິຄ້ຽວໝາກບໍ່? ບໍ່ພໍຄ້ຽວກະຢ່າ ອົດໄດ້ຢູ່ບໍ່? ອົດໄດ້ລະ. ຄຸຍນຳເຮົາກ່ອນ. ໃຫ້ເລີກບໍ່ໄດ້ບໍ່? ຮະ? ໃຫ້ເລີກໄດ້ບໍ່? ເລີກບໍ່ໄດ້ ເລີກບໍ່ໄດ້ ຕາຍຄັກບາດ. ຈັກປີລະຄ້ຽວມານີ້? ຄ້ຽວໝາກນີ້? ໂດຍ. ແຕ່ເປັນຄົນ. ປາດໂທ້ ແຕ່ເປັນສາວພຸ້ນ. ຄ້ຽວມາຕະຫຼອດເລີຍ. ຄ້ຽວມາຕະຫຼອດເລີຍ. ເອົາ ນີ້ລູກຫຼານເອົາເຂົ້າຕົ້ມເຂົ້າໜົມມາຝາກເດີ ກັບໝີ່ແດ່ເດີ. ສາທຸ. ກິນເບິ່ງດູ ຈັກວ່າແຊບບໍ່ຈັກ ຂະໜົມອ່ອນໆຫັ້ນ ຂະໜົມໄຂ່ຫັ້ນ ຈັກວ່າມີເຫື່ອມີແຮງແດ່ກໍບໍ່ຈັກ. ໃຫ້ຢູ່ດີມີແຮງລູກເອີຍ. ບໍ່ໄດ້ມາຢ້ຽມຫຼາຍມື້ແລ້ວ ເຮົາຊື້ຢາມາໃຫ້ກິນ ໄຄຢູ່ບໍ່ ວ່າເປັນຈັ່ງໃດ ມາແລ້ວເພິ່ນວ່າບໍ່ປານໃດ. ອັນແຕ່ເຈົ້າ ມື້ເຈົ້າມາຫັ້ນວ່າ ຖາມວ່າ ແມ່ວ່າ ອັນ ຂ້ອຍຊິຈ້າງໃຫ້ເຈົ້າຄົນເຮັດເຮືອນຫັ້ນ ອັນເຈົ້າເວົ້າເບິ່ງເດີວ່າ. ມີບໍ່ຄົນເຮັດ? ໃຫ້ແມ່. ເທົ່າໃດເພິ່ນຊິເຮັດ? ຈັກ ຂ້ອຍກໍບໍ່ໄດ້ເວົ້າທັງໝົດນະ. ແລ້ວຂ້ອຍວ່າ ອັນຈຸນັ້ນວ່າຈ້າງ ຈຸລູກຫັ້ນວ່າຈ້າງ ໃຫ້ເຈົ້າເຮັດໃຫ້ ຫາກຈັກຫຼາຍຈັກນ້ອຍ ຂ້ອຍກໍເວົ້າແນວນີ້. ຈັກເທົ່າໃດເຂົາຊິຈ້າງ ເຂົາວ່າ ຂ້ອຍເອົາ ຂ້ອຍເວົ້າຫຼານຂ້ອຍນີ້ ແລ້ວກໍພໍ່ຄຳມັນນີ້ ມີແຕ່ຄົນໃຫຍ່ໆດອກ. ແລ້ວກໍພໍ່ຈຳເປັນ ສາມຄົນ. ເພິ່ນຢູ່ນາບໍ່ດຽວນີ້? ຜູ້ນີ້ກໍຢູ່ນາ ຜູ້ນີ້ກໍຢູ່ນາ. ເພາະວ່າທາງຕອນນັ້ນນະ ບໍລີຖາມວ່າ ຖ້າຈ້າງຄົນເຮັດເຮືອນໃຫ້ລາວນີ້ ມັນຊິເທົ່າໃດ ມຸງຫຼັງຄາໃຫ້ລາວນີ້ນະ ເພາະວ່າລາວມີຫຼັງຄາແລ້ວ ມຸງຫຼັງຄາ. ລະຖາມວ່າ ມີຊັ້ນໄໝ? ຈັກແລ້ວ ເຂົາວ່າ ຄືຊິໄມ້ຈຸມັນຫັ້ນແຫຼະ ຈຸລູກຫັ້ນແຫຼະມາໃຫ້. ເພາະວ່າຕ້ອງໄປຫາໄມ້ມາອີກເດ້ຕູ້ເອີຍ. ຫຶ? ໄມ້ຫັ້ນນະ ໄມ້ນີ້ຕ້ອງໃຫ້ຈຸມເຮົາເອົາມາບໍ່? ກໍບໍ່ມີໄມ້ ເອົາໄປຊ່າງຊັ້ນ. ຕ້ອງຫາຊື້ໄມ້ຊື້ຕອກມາອີກເນາະ. ໄມ້ຈັງຜອກຈັງໄພກໍບໍ່ມີແຖວນີ້ກະຕິ. ໂອ້ຍ ມີກໍມີ ມີແຕ່ໄມ້ພໍ່ບ້ານ. ໄປຂໍນຳເພິ່ນຕິ ຄັນຊິໄດ້ບໍ່ ຂໍບໍ່ໄດ້ບໍ່? ຈັກຫັ້ນແຫຼະ. ລຳບາກແລ້ວ ຂະມັງແລ້ວ ເວົ້າແບບນີ້ພີ່ນ້ອງເອີຍ. ເພາະວ່າຕອນນັ້ນນະ ອ້າຍເຮົາບໍ່ຕຽງນັ້ນ ເພິ່ນວ່າເພິ່ນຊິເຮັດໃຫ້ເຈົ້າ ແລ້ວບັດນີ້ລະເພິ່ນຄາວຽກຢູ່ລາວໃຕ້ພຸ້ນ. ເພິ່ນໄປວຽກຢູ່ໃຕ້ພຸ້ນ ຖ້າເພິ່ນມາພຸ້ນແລ້ວ ຈັກມື້ໃດແລ້ວ ຄັນເພິ່ນມາແລ້ວຈັ່ງຊິບອກໃໝ່ໄປແຫຼະເດີ. ໃຫ້ເພິ່ນມາກ່ອນ ຢູ່ໄປແບບນີ້ກ່ອນ. ໂອ້ຍ ກະບາບພີ່ນ້ອງ ເພາະວ່າເຮັດໃໝ່ນີ້ມັນກະຕ້ອງຫາໄມ້ຫາຕອກມາອີກ ບໍ່ແມ່ນງ່າຍ ຊິເຮັດໃຫ້ລາວນີ້ກະ ໄມ້ໂຄງມັນກະຢາກໄປເບິດແຫຼະ ເພາະໄມ້ມັນຕ້ອງຮື້ອອກເບິດເລີຍນີ້ ພວກໄມ້ພວກນີ້ມັນນີ້ ແຕ່ວ່າໄມ້ຄືໄມ້ຄາງນີ້ອາດຈະພໍໄດ້ຢູ່ຫະ ພໍຕີໄດ້ຢູ່ ແຕ່ກະດອກແດ່ຫັ້ນແຫຼະ ຂຶ້ນຢຽບກໍຈັກຊິແນວໃດແລ້ວ ຫຶ້ມຫ້ຳມາເລີຍກໍບໍ່ຈັກ. ເປັນດອກໝົດແລ້ວແຫຼະ ແຕ່ວ່າແປ້ນປູຫັ້ນກໍຍັງເປັນດອກ ຍັງໝຸ່ນເປື່ອຍ. ຄັນຊິພໍໄດ້ຊົ່ວຄາວຕອນນີ້ຫັ້ນ ຄືເອົາແພຕັງມາຄຸມໃຫ້ລາວນີ້ ແພຕັງກໍຕ້ອງຫຼາຍຜືນເຕີບນະ. ຝົນຕົກນີ້ຈະຢູ່ບໍ່ໄດ້ພຸ້ນແຫຼະເນາະຕູ້ເນາະ. ນັ່ງຢູ່ ບໍ່ໄດ້ນອນແລ້ວຕິ ນັ່ງຢູ່ເອົາ. ບໍ່ແລ້ວ ຄັນມັນເຊົາຝົນຕົກພຸ້ນແຫຼະ ມັນເຊົາຕົກແລ້ວກໍຊິດໆ ແລ້ວກໍນອນ. ໂພດໂພ ພີ່ນ້ອງ ລຳບາກແລ້ວ ເມື່ອຍແລ້ວແບບນີ້ ເຮັດຈັ່ງໃດ? ລຳບາກ ຄັນບໍ່ເຈັບບໍ່ໂຊກໍໄຄແດ່ລູກເອີຍ ໄປເຈັບໂຊ ເຈັບແຂ້ງເຈັບຂາ ເຈັບອັນນີ້ອີກເນາະ ມັນຍາກເລີຍ. ອັນນີ້ແຮງຄົດບໍ່ໄດ້ເລີຍ ກໍມັນເປັນບວມນີ້ ແຮງມັນຄົດບໍ່ໄດ້ ເບື້ອງນີ້ກໍຄົດບໍ່ໄດ້ ກໍມັນເຕັມໝົດເລີຍນີ້. ອັນນີ້ກໍມັນເຕັມໝົດນີ້. ພໍ່ວາລີເອົາ ຊື້ຢາມາໃຫ້ລາວຕອນນັ້ນ ພໍໄດ້ກິນເບິ່ງ ເຂົາເຈົ້າວ່າຢາດີ ເຈັບຂໍ້ເຈັບແຂ້ງເຈັບຂາຫັ້ນນະ. ແລ້ວບັດນີ້ລາວກິນເບິ່ງ ລາວວ່າມັນຢາກບວມໆ ກໍບໍ່ພາກິນກໍໄດ້ເນາະ. ຄືແມ່ຕູ້ນີ້ລາວຢູ່ຄົນດຽວພີ່ນ້ອງ ຜົວຕາຍປະ ລູກກະບໍ່ມີແລ້ວເນາະ ລູກເຈົ້າເນາະ ບໍ່ມີຈັກຄົນເລີຍເນາະ. ເປັນແມ່ກະແດ້ງເນາະ. ແມ່ກະແດ້ງຢູ່ຄົນດຽວ ຜົວກໍຕາຍປະ ພີ່ນ້ອງກໍໄປທາງໃຜທາງມັນຫັ້ນນະ ວ່າຊັ້ນຊະ. ເພິ່ນກໍຢູ່ໃຜຢູ່ມັນຂອງເພິ່ນ ລາວນີ້ກໍຢູ່ຄົນດຽວ ເຂົ້ານ້ຳກໍຫາຢູ່ຫາກິນເອງວ່າຊັ້ນ. ຈັກຊິແນວໃດລະ ລໍຖ້າແຕ່ມື້ຕາຍ ຄືລາວເວົ້ານະ ເວົ້າຂໍອະນຸຍາດນຳ ເວົ້າແບບຫຍາບໆ. ພີ່ນ້ອງ ໂພດໂພເນາະ. ບໍ່ມີເຮືອນໃຜດອກ ຄືເຮືອນລາວນີ້ຖືວ່າສຸດແຫຼະ ສຸດຕິ່ງກະດິ່ງແມວແຫຼະ ເຮືອນແມ່ຕູ້ລາວນີ້. ຈັ່ງໃດເນາະ ຕ້ອງໄດ້ເຮັດໃໝ່ເບິດເລີຍແຫຼະ ບໍ່ລີເບິ່ງ ຫຼືວ່ານັ້ນກໍພໍຖູໄຖໄປກ່ອນ ກໍຊິເອົາໂຕໄມ້ຊຸດຫຼັງຄານີ້ນະ ມາໃສ່ໃໝ່ພີ່ນ້ອງ. ຄັນວ່າໄມ້ໂຕອັນນີ້ ເຮົາກໍຕ້ອງແບບ ຕ້ອງຫາໄມ້ເປັນເສັ້ນເປັນເສັ້ນນະ ຕັດເອົານຳປ່ານຳດອນນະ ກໍຊິພໍໄດ້ຢູ່ ແຕ່ປະເດັນຈັກໃຜຊິໄປຫາຕັດໄມ້ໃຫ້ລາວອີກກໍໄດ້. ໂອ້ຍ ຄັນເຂົາຫາຕັດໄມ້ຕັດຕອກອັນຕາມດົງຕາມປ່ານີ້ ກໍໄດ້ຢູ່ແລ້ວ. ຄັນຖ້າລູກຫຼານນັ້ນໄດ້ຢູ່ແລ້ວ. 4 ປີນີ້ແຫຼະ. ໂພດໂພເນາະ ເພາະວ່າບ່າວຕຽງກໍຊິເອົາເງິນສ່ວນໂຕຫັ້ນແຫຼະຄວັກອອກວ່າຊັ້ນ ພໍໄດ້ຊ່ອຍລາວຫັ້ນນະ. ຈັ່ງໃດເນາະ ອັນນີ້ເນາະ ນີ້ເດ້. ເຫັນວ່າເວົ້ານັ້ນກໍວ່າຈ້າງໃຫ້ ກໍໄດ້ວ່າ ລາວກະວ່າໄມ້ມັນຈະມາໄດ້. ບໍ່ໄດ້ແມ່ນວ່າໃຫ້ຕັດໄມ້ຕັດຫຍັງເອງອີກເດ້ຕິ? ເຫັນວ່າເຂົາວ່າເຮັດ ເຂົາວ່າ ມີແຕ່ເຮົາມີໄມ້ພ້ອມແລ້ວໄປຈ້າງເຂົາແມ່ນບໍ່? ຂ້ອຍກະເດ້ ຂ້ອຍກະ ເຂົາວ່າເຮັດ. ກໍແມ່ນຫັ້ນແຫຼະ ສ່ວນຫຼາຍມັນກໍແນວນັ້ນແຫຼະ. ມີແຕ່ເຮົາຫາໄມ້ມາເອງເຮົາ ແລ້ວກໍ ບອກວ່າຂ້ອຍວ່າສຳເລັດໃຫ້ເຂົາວ່າ ພໍ່ຄຳມອນເອີຍວ່າ ອັນໂຈະອັນນັ້ນ ພາເຮັດເຮືອນເຮັດກັບຊຸມເຈົ້າ ຊຸມເຈົ້າຫັ້ນສາມຄົນ ຂ້ອຍຊິວ່າເອົາສາມຄົນ ອັນໂຈະລູກຫັ້ນຈັກຄົນແລ້ວບໍ່ຈັກທັງໝົດ. ອຸ້ຍ ມັນວ່າລາວເຮັດແລ້ວກໍແລ້ວເລີຍ ລາວເຮັດແລ້ວແລ້ວໄດ໋ ແຕ່ຂ້ອຍບໍ່ວຽກເຮັດໄດ໋. ບໍ່ເຮັດໄດ້ ຂ້ອຍໄດ້ຄວາຍເອກ ງົວຂ້ອຍເອກ ລາການເອກ ບໍ່ໄດ້ເຮັດໄດ້ ລາວເຮັດແລ້ວກໍແລ້ວດີເລີຍ. ບໍ່ໄດ້ຫາຫຼາຍຄົນນະ. ບໍ່ແມ່ນ ເຂົາວ່າເຂົາຢາກຈ້າງ ໂຈະລູກຫັ້ນຢາກຈ້າງມາຈ້າງ. ໂອ້ ເມຍມັນວ່າ ໂອ້ ຄັນເຂົາຈ້າງຫັ້ນກໍໄປກວ່າ. ເມຍມັນວ່າ ເອີ ໄປ ມັນວ່າແນວນັ້ນ. ຄັກອີ່ຫຼີເນາະ. ກໍຢ່າແຫຼະ ແນວໃດກໍເຮົາຈັກຊິມາບອກໃໝ່ວ່າແຫຼະ. ແຕ່ວ່າໄດ້ເຮັດໄດ້ຫຍັງດີກໍໄດ້ ພໍໄດ້ແອ້ມໃຫ້ລາວຢູ່ນີ້ແຫຼະພີ່ນ້ອງເອີຍ. ເພິ່ນກໍມີວຽກເນາະ ບໍ່ຕິເພິ່ນແຫຼະ ທາງນັ້ນກໍໄດ້. ຄົນດຽວ ຕ່າງໄປຫາເງິນຫາທອງໃຜກໍໄດ້ ບໍ່ແຕນບັດນີ້. ກິນເຂົ້າກັບຫຍັງມື້ເຊົ້ານີ້? ໜໍ່ໄມ້. ໃຫ້ຂ້ອຍສັບເອົາແນວນີ້. ກິນໜໍ່ໄມ້ແຮງບໍ່ດີປານໃດເດ້ຕູ້ເອີຍ. ບໍ່ດີ ກະດູກຜ່ອຍ. ເພິ່ນເວົ້ານະ ແນວນັ້ນເດ້. ບໍ່ໄດ້ປານໃດ ບໍ່ຄັກປານໃດ. ກິນໄປຊັ້ນຊັ້ນ ຈ້ຳແຈ່ວຈ້ຳເກືອນີ້ແຫຼະ. ໂອ້ໂຫ ໄຄກວ່າ ກິນໜໍ່ໄມ້ແລ້ວກະດູກຜ່ອຍເດ້. ຊິກະດູກຜ່ອຍ. ບໍ່ໄດ້ດີປານໃດ ໜໍ່ໄມ້ບໍ່ມີປະໂຫຍດຫຍັງໃດ ແຄ່ວ່າມັນ ເຂົາເຈົ້າແກງແລ້ວມັນແຊບຫັ້ນແຫຼະ ຄືວ່າຫັ້ນແຫຼະ. ແຊບ ກໍແຊບ ຫາວ່າລູກວ່າກະດູກຜ່ອຍແລ້ວກໍ ຂະມັງແລ້ວບັດນີ້ຕິ? ຮະ? ຂະມັງບັດນີ້ບໍ່? ຂະມັງ ຈັກຊິກິນຫຍັງບັດນີ້ຕິ? ບໍ່ມີແນວກິນຫຍັງແລ້ວ ຕາຍຄັກໆ ບາດນີ້. ຕານີ້ກໍແຮງບໍ່ເຫັນຮຸ່ງ. ມົວໆ ຕິ? ເຫັນຢູ່ແລ້ວວ່າຄືເຮົາໃສ່ເສື້ອສີຫຍັງສີຫຍັງ? ເຫັນຢູ່ຊ່ຳນັ້ນຫາ ຢ່າເຫັນອັນຄືແຕ່ກີ້ແຕ່ກ່ອນບໍ່? ໂອ້ ມັນກໍເຫັນຢູ່ບໍ່ ເດັກນ້ອຍຊ່ຳ ໄປຊ່ຳ ເຫັນ ເຂົາເຕັງແບບນັ້ນຫັ້ນເຫັນ ແຕ່ວ່າຄັນໄກກວ່າຫັ້ນລະບໍ່ຢາກເຫັນປານໃດ. ແບບ ຄືລົດນີ້ກໍແມ່ນຂາວເຫັນທັງໝົດ. ໃຄຢູ່ຍັງເຫັນລົດເຮົາຢູ່. ໃຄ ສີຂາວເນາະ. ປ້າຍມັນສີຫຍັງ ປ້າຍມັນນະ? ບໍ່ຈັກໂທນແລ້ວ ມັນນ້ອຍລົງ. ບໍ່ເຫັນ ແຕ່ວ່າໃຫຍ່ໆເຫັນ. ຄັນໃຫຍ່ເຫັນ. ອັນນັ້ນສີຫຍັງໂຕນະ ຜູ້ຈານດາວທຽມນະ? ອັນນັ້ນກໍເຫັນໂທນ ສີເຫຼືອງ ບໍ່ວ່າ ສີເຫຼືອງ. ເຫັນໂທນ ສີສົ້ມເດ້ນະ. ອັນນັ້ນນະ ແມ່ນ ສີສົ້ມເດ້ໂຕ. ບໍ່ແມ່ນສີເຫຼືອງ ເພິ່ນເອີ້ນສີສົ້ມ. ເອີຍເນາະ ກໍສີແບບນັ້ນ ສີສົ້ມ. ແມ່ຕູ້ຈຳປີເດ້ເຈົ້າເນາະ. ອາຍຸບໍ່ຈັກຈັກປີ? ບໍ່ຈັກ ບໍ່ຈັກເລີຍ. ພື້ນຖານນະຄົນບ້ານນີ້ເລີຍເນາະ. ເກີດຢູ່ນີ້. ຕະກີ້ໄປຢູ່ບ້ານຜົວບໍ່ຕະກີ້? ບໍ່ ຜົວກໍບ້ານດຽວນີ້. ບ້ານດຽວນີ້. ລາວເຄີຍມີລູກມີເມຍມາກ່ອນບໍ່ ຜົວເຈົ້າ ຫຼືວ່າມີແຕ່ເຈົ້ານີ້? ແມ່ ອັນປະຂ້ອຍຫັ້ນ ແລ້ວກໍມັນເອົາເມຍໃໝ່. ແມ່ນແລ້ວເນາະ ເຈົ້າບອກເຮົາຕອນນັ້ນເນາະ. ເພິ່ນປະເຈົ້າ ແລ້ວເພິ່ນເອົາເມຍໃໝ່ ບາດນີ້. ເອົາຫຼານຂ້ອຍເອງ. ວ້າຍ ຫຼານຂ້ອຍເອງ ຫຼານຂ້ອຍກໍເອົາຜົວເຮືອນດຽວຫັ້ນນະ. ຊ່າງວ່າແທ້. ແລ້ວກໍປະຜົວນັ້ນ ແລ້ວກໍຢູ່ ບັດນີ້ຜົວຂ້ອຍໄປປະຂ້ອຍອີກ ໄປເອົາກັນອີກ ບາດນີ້. ແລ້ວກໍເອົາຫຼານອີກ. ເປັດ ຊະແຫຼະ ຫຼານເຈົ້າຍັງນ້ອຍຍັງສາວບໍ່? ເຄີຍສາວແມ່ຮັງ. ກໍນັ້ນແຫຼະ ແຕ່ເພິ່ນຍັງໜຸ່ມບໍ່? ໜຸ່ມ ເຂົາຍັງໄດ້ລູກນ້ອຍ ເອົາຜົວກົກຫັ້ນນັ້ນ ມັນໄດ້ລູກໜຶ່ງ ແມ່ຍິງ ແລ້ວກໍ ແລ້ວປະກັບຜົວກົກ ແລ້ວມາເອົາກັບຜົວເຈົ້າບາດນີ້. ຕາຍດອກ ຜົວເຈົ້າຍັງເຖົ້າບໍ່ ຫຼືຍັງໜຸ່ມບໍ່? ໂອ້ຍ ເຖົ້າ ເດັກນ້ອຍ. ເຈົ້າໄດ້ຜົວເດັກນ້ອຍບໍ່ຕະກີ້ຫັ້ນ? ເອີຍ ຕູ້ເອີຍ ເຈົ້າພໍ່ ເຈົ້າໄດ້ຜົວອາຍຸນ້ອຍກວ່າເຈົ້າແມ່ນບໍ່? ແລ້ວເຂົາເຈົ້າໄດ້ປະເຈົ້າບາດນີ້. ປະຫັ້ນກໍບໍ່ເຕະເຂົາ ປະກໍໂຕບໍ່ມີລູກແລ້ວ ມັນກໍບໍ່ມີອ້າຍນ້ອງ ຜູ້ດຽວມັນຫັ້ນ. ອັນຜົວເຈົ້າຫັ້ນບໍ່ ລາວກໍບໍ່ມີອ້າຍມີນ້ອງ. ຜູ້ດຽວມັນຫັ້ນ ມາຢູ່ກັບເຈົ້າກໍບໍ່ມີລູກບາດນີ້. ລາວກໍຢາກໄດ້ໃໝ່ແຫຼະຕິ. ແລ້ວກໍປະກັນ ແລ້ວກໍເອົາຫຼານຂ້ອຍຫັ້ນ. ໄປເອົາຫຼານເຈົ້າເອງອີກບາດນີ້. ເອົາຫຼານກໍເຫິງເຕີບໄດ້ ຈັ່ງໄດ້ລູກໄດ້ ເຫິງເຕີບ. ໄດ້ລູກແລ້ວລາວຕາຍບາດນີ້. ໄດ້ລູກແລ້ວກໍບໍ່ທັນໄດ້ຫັ້ນລູກເຂີຍ ບໍ່ທັນໄດ້ຫັ້ນລູກໃພ້ ແລ້ວກໍນອນໄປເລີຍ. ນອນໄປເລີຍ ນອນຫຼັບໄປເລີຍນະ ພີ່ນ້ອງເອີຍ. ຄົນນ້ອຍໆນະ ຄົນນ້ອຍໆ. ນອນຫຼັບໄປເລີຍວ່າຊັ້ນ. ຜູ້ນີ້ເດ້ ຜູ້ຫຼານເຈົ້າຫັ້ນເດ້ ຜູ້ເມຍລາວເດ້ຊະ? ຍັງອັນເຮືອນນັ້ນນະ. ເອົາເມຍ ເອົາຜົວໃໝ່ເລີຍ. ບໍ່ ຄົນໃດເດ້ບາດນີ້? ອັນຖາມມັນ ຜູ້ຊ່າງອັນນັ້ນ ອັນເຮືອນແມ່ເຈົ້າເຮັດຫັ້ນ ນ້ອງພອນນະ. ຖາມໝູ່ແມ່ພອນຫັ້ນ ໝູ່ພອນຫັ້ນ ເຂົາຮູ້ແມ່ແຍງ ເຂົາເອີ້ນ. ເຮືອນລາວຢູ່ລຸ່ມພຸ້ນບໍ່? ກົກຕານຫັ້ນເດ້. ເຈົ້າ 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 ບໍ່ໄດ້ເອົາຜົວເລີຍລາວກະຕິ. ບໍ່ແລ້ວ ຢູ່ເຮືອນຜົວເດ້ ຢູ່ນຳພີ່ຜົວ. ຄັນຍັງເອົາກໍເປັນທວນບອກເຂົາ ພໍ່ປູ່ກໍຍັງເດ້ ແມ່ຍ່າກໍຍັງ. ເຈົ້າ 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 ເຈົ້າ. ໂອເຄ ພີ່ນ້ອງເອີຍເນາະ ລາວກະຟັງແມ່ຕູ້ນີ້ເລົ່າແລ້ວກະໃຈແໜ້ນຢູ່ນີ້. ເພິ່ນບອກເຈົ້າແນວໃດຕອນຊິເລີກກັນນະ ຕອນຊິປະກັບເຈົ້າ? ມັນກະຫາເລື່ອງເທົ່ານັ້ນນະ ແຕ່ວ່າຍັງບໍ່ໄດ້ໂຊແໜນຫັ້ນ ກະຂ້ອຍບອກແຕ່ວ່າຫັ້ນ ໂຕຢາກໄດ້ລູກເອີຍ ປະກັນ. ຫັ້ນ ບໍ່ໃຫ້ຫາຍຄຽດກັນ ໃຫ້ເຮັດເອື້ອຍເຮັດນ້ອງ ເຂົາວ່າ. ເຈົ້າຫັ້ນບອກລາວ. ໂຕຫັ້ນຢາກໄດ້ລູກ ຂ້ອຍນີ້ຢາກໄດ້ ຫາກະບໍ່ໄດ້ຫຍັງແລ້ວ ຂ້ອຍຄົນໂຊ ຂ້ອຍວ່າ. ອໍ ຂ້ອຍເຈັບໃນທ້ອງແລ້ວບໍ່ໄດ້ລູກ ຂ້ອຍວ່າ. ໂອ້ ແຕ່ມື້ເອົາຂ້ອຍກໍບອກແລ້ວເຈົ້າ. ຂ້ອຍບໍ່ເອົາ. ໜຶ່ງລະຂ້ອຍເຖົ້າ ສອງລະກະຂ້ອຍເຈັບຂ້ອຍໂຊນີ້ຢ້ານບໍ່ໄດ້ລູກ ບັດແລ້ວບັດເຖົ້າໄປມາແລ້ວໂຕໄປຢາກປະຂ້ອຍບໍ່ໄດ້. ບໍ່ ມັນວ່າບໍ່ປະ ບໍ່ປະກະເອົາ ເອົາ ບັດນີ້ພໍ່ແມ່ລາວໄປຢາກໄດ້ ຢາກໄດ້ລູກ. ແລ້ວເຂົາວ່າ ຄັນວ່າຢາກປະຂ້ອຍຫັ້ນບໍ່ໄດ້ລູກ ແລ້ວຢາກປະ ອັນ ແນວນີ້ຂ້ອຍກໍບອກເຈົ້າທະມອນ ຢາກປະກໍປະ. ເຈົ້າກໍບອກພໍ່ແມ່ເຈົ້າ ຂ້ອຍກໍບອກນ້ອງຂ້ອຍວ່າປະກັນ ບໍ່ໃຫ້ວ່າເປັນຄວາມເປັນງ່າຍໄປຊັ້ນ ປະແລ້ວປະ ປະ ເຈົ້າໃຜປະມັນ. ແລ້ວກໍເຮັດເອື້ອຍເຮັດນ້ອງ ເບິ່ງກັນແຍງກັນ ຂ້ອຍວ່າ ບໍ່ແລ້ວ ມັນວ່າບໍ່ປະແລ້ວ ນີ້ ຄັນປະແລ້ວກໍເຈົ້າຊົງຄືນເອົາຄວາຍກິນຫັ້ນ ກໍເວົ້ານຳເຖົ້າແກ່ ເຂົາວ່າຄວາຍກິນຫັ້ນ ບໍ່ແມ່ນຜູ້ດຽວກິນ ໝົດເຖົ້າໝົດແກ່ ພໍ່ບ້ານໄປແຂ່ງກິນ ຢູ່ແລ້ວບັດນີ້ ຢູ່ໄປຢູ່ມາ ເຫິງໄປເຫິງມາ ແລ້ວກໍຫາເລື່ອງວ່າຂ້ອຍມີຜູ້ບ່າວ ໂຢ ຫາກນ້ອງຂ້ອຍກໍບໍ່ເປັນເວົ້າເນາະ ຂ້ອຍເອງກໍບໍ່ເປັນເວົ້າ ແລ້ວບໍ່ມີຄົນຜູ້ໃຫຍ່ ແລ້ວກໍບໍ່ໄດ້ກິນຄວາຍຫັ້ນ ບອກກໍເຊຍ ແລ້ວກໍເຊົ່າໃຜເຊົ່າມັນເລີຍ ໃຜບໍ່ໄດ້ເປັນໜີ້ໃຜ ໃຜບໍ່ໄດ້ຮ້າຍໃຜ ປະກັນເລີຍ. ລາວຫາເລື່ອງວ່າເຈົ້າມີຜູ້ບ່າວ. ເຈົ້າມີອີ່ຫຼີບໍ່? ໂອ້ຍ ລູກເອີຍ ຄັນຂ້ອຍມີ ຂ້ອຍບໍ່ຊັດເຊີ ຂ້ອຍຕາຍແລ້ວ. ເປັນຫຍັງຄືບໍ່ຕາຍ? ກໍຕາຍແລ້ວ ໂຕບໍ່ຊັດເຊີ ໄດ້ຜົວແລ້ວວ່າຍັງມີຜູ້ບ່າວ. ໂອ້ ຕາຍບໍ່ ຮີດຢູ່ພີ້? ກໍຕາຍ ໂຕບໍ່ຊັດເຊີ. ຄົນບໍ່ສັດບໍ່ຊື່ແລ້ວບໍ່ດີເນາະ. ບໍ່ດີ ວ່າອັນນີ້ ມັນແຫຼະປະກັນ ແລ້ວກໍມັນກໍເອົາເມຍ ບໍ່ຮອດໄດ້ເດືອນໜຶ່ງເດ້ ປະກັນຫັ້ນລະ ພໍດີມັນເອົາເມຍມັນນີ້. ອັນຜູ້ນັ້ນນະປະຜົວກ່ອນລະບໍ່? ຜູ້ນັ້ນປະກ່ອນ. ຜູ້ນັ້ນປະກ່ອນແລ້ວ. ເພິ່ນຫຼິ້ນກັນກ່ອນບໍ່? ກ່ອນຢູ່ນຳເຈົ້ານີ້ ເພິ່ນໄປຫຼິ້ນກັນຢູ່ບໍ່? ຈັກແລ້ວ ບໍ່ຈັກເຈົ້າກະຕິ. ຕູ້ເອີຍ ມັນເລີຍເຂົາເອົາ ປະກັນບໍ່ໄດ້ເຫິງ ແລ້ວກໍໄປເອົາກັນຢູ່ນຳກັນ ບັດນີ້ຕິ. ເອົາເລີຍ. ແຕ່ວ່າເພິ່ນຫຼິ້ນກັນແຕ່ກ່ອນ ແຕ່ຢູ່ນຳເຈົ້າພຸ້ນບໍ່ຈັກ. ໃຜຈັກຕາມເຂົາ. ບໍ່ຊິຫາຍຈັກ. ຮອດແລ້ວບໍ່ 10 ປີ ເຈົ້າປະກັບຜົວນີ້? ແຕ່ປະທຳອິດຫັ້ນ ເທົ່າປານນີ້ຫັ້ນ ໄດ້ແລ້ວ 20 ກາຍວ່າ 10. ໂອ້ ແຕ່ເຫິງແລ້ວ ຈົນລູກຊາຍມັນກໍເອົາເມຍ ລູກສາວມັນກໍເອົາຜົວ. ອັນລູກຜູ້ເມຍໃໝ່ລາວຫັ້ນໃດ. ໂອ້ ພີ່ນ້ອງ ດີແລ້ວ ດີແລ້ວຊັ້ນນະ ພີ່ນ້ອງເອີຍ ຊິໄດ້ຮູ້ເລື່ອງຮູ້ລາວກັບລາວ. ບໍ່ໄດ້ຖາມຄັກປານນີ້ໄດ້ ລາວກໍໄດ້ ກະບາບເລີຍເນາະ. ໄຫ້ບໍ່ເຈົ້າຕອນປະກັບຜົວ? ໄຫ້ເຮັດຫຍັງ? ຢ້ານວ່າເສຍໃຈ. ບໍ່ ບໍ່ໄດ້ໄຫ້. ເຂົາບໍ່ໄດ້ໄຫ້ ເຂົາກໍຢູ່ເສີຍ ເຂົາຢາກປະແລ້ວກໍບໍ່ໄດ້ໄຫ້ເຮັດຫຍັງ. ຢ້ານວ່າຄິດຮອດເພິ່ນເດ້. ໂອ້ຍ ຈົນວ່າຜົວກຽດຕະນາວ່າຈະປະໂຕແລ້ວ ບໍ່ມີຜູ້ບ່າວ ວ່າມີຜູ້ບ່າວ. ເຈົ້າ. ມັນມີໄປແມ່ນບໍ່ເອົາໂຕ. ບໍ່ຢາກໄຫ້ຫຍັງ ບໍ່ໄຫ້ແລ້ວນີ້ນະ. ກໍຢູ່ເສີຍ. ມັນຖາມຂ້ອຍກໍບໍ່ປາກ ຂ້ອຍຍັງອາຍ. ຢູ່ນຳກັນຈັກປີຫັ້ນ ເຈົ້າຢູ່ຫັ້ນ? ໄດ້ 10 ປີແລ້ວ. ຈັກກໍກວ່າ 10 ປີກໍບໍ່ 10 ປາຍປີຈັກຕິ. ແຕ່ວ່າກໍຮັກແພງກັນຢູ່ນຳກັນກໍໄດ້ເນາະ. ຮັກແພງ ບໍ່ວ່າແລ້ວວ່າມັນຮ້າຍແນວນັ້ນແນວນີ້ ຮ້າຍທຳມະດາ ຜົວກໍເມຍຮ້າຍ ບໍ່ວ່າແລ້ວ. ແຕ່ວ່າກະລາວຢ້ານລາວຕິໂຕບໍ່ມີລູກຫັ້ນແຫຼະ ເບິ່ງລາວຢາກໄດ້ລູກ ເຮົາເບິ່ງ. ບໍ່ຈັກເທົ່ານັ້ນ ຈັກກະເຂົາຕິໂຕເຖົ້າກໍໃຜຈັກ. ເອົ້າ ກໍວ່າເຫັນຢູ່ວ່າເຖົ້າກໍຍັງເອົາເນາະ ເຮັດໄດ້ຊະ. ກໍບໍ່ຕິແຫຼະຕອນນີ້ເຮີ້ຍ ທຳອິດກໍຮູ້ຢູ່ເດ້ວ່າເຖົ້າ. ກາຍວ່າຮູ້ລະ. ກໍເຫັນຢູ່ຕິ. ບາກອີກ. ກໍເຫັນຢູ່ເດ້ ຕາກໍເຫັນຢູ່ຫັ້ນນະ ຄວາມໝາຍວ່າ ກໍຍັງວ່າເອົາຢູ່. ເອົາແນວໃດກໍສູ້ໆເດີຕູ້ເດີ. ໄປກ່ອນ ເຮົາກໍໄປວຽກກ່ອນ ມາຢ້ຽມມາຢາມ ວ່າເປັນແນວໃດ. ເງິນທອງເປັນຈັ່ງໃດ ມີໃຊ້ມີຫາຢູ່ບໍ່? ເອົາ ບໍ່ມີກໍຈັກຊິຫາໃຊ້ໃຜລະລູກເອີຍ. ຍັງຈັກກີບຈັກບາດເງິນນຳໂຕດຽວນີ້? ເງິນຫັ້ນ? ໂດຍ. 20 ພັນນີ້ ຂ້ອຍຊື້ກະດູກເຊົ້ານີ້. ຊື້ກະດູກໝູ. ບໍ່ໄດ້ກິນໄດ້. ຮະ? ລູກຍັງບໍ່ທັນໄດ້ກິນໄດ້. 20,000 ເຊີ ຈັກຊິຫາມາແຕ່ໃສຢູ່ຜູ້ດຽວເນາະ. ຕິແລ້ວພີ່ນ້ອງ. ເອົາ ອັນນີ້ລູກຫຼານຊິເອົາໃຫ້ເດີຕູ້ເດີ ເບິ່ງ ເອົາເງິນໄວ້ໃຫ້. ສາທຸແຫຼະລູກເອີຍ ໄວ້ຊື້ຢູ່ຊື້ກິນ. ເອົາ ເຫັນຢູ່ແຕ່ວ່າໃບຫຍັງ ເອົາ ເຫັນຢູ່ແຕ່ວ່າເບິ່ງກ່ອນ. ສາທຸ ເບິ່ງຈັກຢູ່ລະວະ. 20 ລະວະນີ້. ບໍ່ແມ່ນ 50 ໄດ້ຫັ້ນ. ອັນນີ້ໄດ໋. ແມ່ນ ເບິ່ງຈົບດີໄດ໋. ຈັ່ງນັ້ນເພິ່ນວ່າໃບ 20,000 ຄັກອີກ ເຂົາຕົວະໄດ້ຈັກໜ້ອຍ ໄດ້ 50 ອັນນັ້ນ. ເງິນເຮົາເອງນີ້ແຫຼະເດີ ເອົາໄວ້ໃຫ້ຊື້ຢູ່ຊື້ກິນ ເຂົ້າຕົ້ມຂະໜົມກະເອົາໄວ້ກິນ. ເຂົ້າຕົ້ມຂະໜົມບໍ່ເຄີຍກິນແລ້ວ ກໍຊື້ແຕ່ແນວກິນກັບເຂົ້າໂລດ. ເອົາໄວ້ກິນ ແກະກິນ. ໄປ ຢູ່ດີມີແຮງເດີ. ສາທຸ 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 ຢູ່ດີມີແຮງ. ໄປກ່ອນ ເຮົາກໍໄດ້ໄປປະກ່ອນ. ເບິ່ງເດີ ໂທດເດີ. ໄປ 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 ມາຢ້ຽມແມ່ຕູ້ລາວ ພີ່ນ້ອງ. ນີ້ກໍແຫຼະ ສະພາບເຮືອນຊານລາວກໍໄດ້. ໂອ້ຍ ເຖົ້າໂອ້ລະເປັນແມ່ກະແດ້ງ ຄືວ່າຫັ້ນແຫຼະ ລາວຢູ່ຄົນດຽວ ລາວກໍໄດ້ ພີ່ນ້ອງ ຢູ່ ບໍ່ມີລູກມີຫຼານມາຫຼຽວມາແລເນາະ. ສະພາບເຮືອນຊານນີ້ກະບໍ່ຈັກແນວຊິວ່າ ວ່າຊັ້ນເນາະ. ຄືເຫັນນີ້ແຫຼະ. ເອົາ ຢູ່ດີມີແຮງ ໂຊກໝານ ລ່ຳລວຍ. ວາລີຂໍໂຕຈົບຄລິບ ປິດຄລິບ ເດີນທາງກ່ອນ ບາດທີນີ້ ຈັ່ງໃດກໍຈັ່ງວ່າກັນ ມາຢ້ຽມມາຢາມເນາະ ໃຫ້ກຳລັງໃຈລາວ. ແມ່ຕູ້ນີ້ກໍໄດ້ ຢູ່ດີມີແຮງ ໂຊກໝານ ລ່ຳລວຍ ພີ່ນ້ອງ. ບາຍບາຍ.